ຖ່າຍເຫັນແລ້ວຈ່າຍເງິນໄດ້ນີ້. ໂຄວິດ ຈ່າຍເງິນຮ່ວມກັນບໍ່ໄດ້ເດ້. ເອົາສີ່ຫ້າວັນ ແມ່ນລະ. ອັນນີ້ເປັນໜໍ່ໄມ້ ອັນນີ້ 5 ຢວນ. ນີ້ 10 ຢວນນີ້. 5 ຢວນ. ຂະໜົມນີ້ 10 ຢວນ. ນີ້ກໍໜໍ່ຫວານ ນີ້ກໍ 10 ຢວນ. ແລ້ວເຈ ອັນນີ້ 10 ຢວນ. ຕົວນີ້ເປັນອົບໄກ່ ອັນນີ້ 5 ຢວນ. ໂອ້ຍ ບໍ່ມີບັນຫາດອກ. ແພງມາກ່ອນ. 2 ຢວນ. ຕົວໄວ້ ເຮົາໄວ້ຕ່າງຫາກ. 2 ຢວນ. ຄືຂອງລາວຫັ້ນແຫຼະ. ຖ່າຍໄປເບິ່ງແດ່ ຖ່າຍຕະຫຼາດ ຕະຫຼາດຕາລີໄດ໋ນີ້. ເອີ ບໍ່ເບິ່ງບໍ່ ຄືອ້າຍຜູ້ສາວກິນ. ອັນນີ້ເທົ່າໃດ? ອັນນີ້ເທົ່າໃດ? 5 ຢວນ. 5 ຢວນ. ອັນລະ 5 ຢວນ. ອັນນີ້ 5 ຢວນເດ້ນີ້ 5 ຢວນ. ຄືຂະໜົມຫຍັງວະ? ຂະໜົມສັງຂະຍາ. ເອີ ຂະໜົມສັງຂະຍາເຫຼືອ? ສັງຂະຍາ ສັງຂະຍາ. ເອົາ ບໍ່ເປັນ ເອົາຊິ. ສົ້ມຕິ ຫວານ ສົ້ມຫວານ. ຕົວນີ້ມັນຫຍັງ? ອັນນີ້ນົມ ກິນແລ້ວ ອັນນີ້ນົມ. ອັນນີ້ກິນຫວານຈ່າຍ. ອັນນີ້ໂຕເອົາຈັກຈອກ? ເອົາຈອກ ເອົາຊອງກັບເອົາ. ໂຕຈອກ ສາມ ສາມ. ມັນອັນນີ້ ນີ້ສາມ. ອັນນີ້ຊອງ ໄຂ່ມຸກ. ເອີ ເຈົ້າ ເຈົ້າກໍໄດ້ນະ. ເທົ່າໃດກ່ອນນະ? ນີ້ 5 ຢວນ. 5 ຢວນ. ຈອກລະ 5 ຢວນ. ເອົາອັນນີ້ ເອົາ ນີ້ ໃຫ້ທີ່ນ້ອງເພິ່ນເບິ່ງສາວບໍ່ແກ້ວເດີ. ອັນນີ້ເນາະ ສາວບໍ່ແກ້ວ. ໃຫ້ນ້ອງເພິ່ນເບິ່ງ ພີ່ນ້ອງທາງບ້ານເພິ່ນເບິ່ງ. ຜູ້ລາວໃຊ້ແຕ່ເງິນຢວນ ກິບໃສ່ ມີເວົ້າ ຖາມເອົານ້ຳມະນາວຍັງ? ເອົາເດີ ເອົານ້ຳມະນາວ. ເອີ ນີ້ ນີ້ນ້ຳຫຍັງເກາະ? ນົມ ນົມ ເອີ ເອົານີ້ກໍໄດ້. ນີ້ລາຍລະ 5 ຢວນ. 5 ຢວນ. ດຽວຊີມເບິ່ງເດີ ດຽວຈະຊີມເບິ່ງກັນ. ມີແຮງ ມີແຮງ ມີແຮງຍາວ ມີແຮງ. ມີແຮງຍາວໄດ໋ນີ້. ມາ ຖ່າຍເລີຍ ຖ່າຍເລີຍ. ຕັ້ງຕັດຜົມ ມາທາງນີ້ແນ່ເລີຍ ລ້ຽວໄປທາງພຸ້ນນະ. ມາກິນຂະໜົມມັນ ກິນຫຼາຍປາດໂພນະ ດີ. ໄປ ຖ່າຍໄປແລ້ວ ຍັງວ່າຖ່າຍເລີຍຢູ່. ໄປ ໄປ ເບິ່ງຄວາມແຊບລົດຊາດໃນອາຫານ. ອັນນີ້ໂອລາມບໍ່ແກ້ວເດີນີ້ ຕະຫຼາດສົດຄາຊິໂນ. ອັນນີ້ເປັນຫຍັງເກາະ? ອົບໄກ່ ອົບໄກ່ເດີ ອົບໄກ່ໃສ່ໝໍ້ ແກະຍາກ ໃສ່ຖົງ ໃສ່ຖົງ ຊິແກະ ໃສ່ກະລີ.